ສະບາຍດີ ສະມາຄີແຊນແນວ ສະບາຍດີຕອນເດິກມື້ນີ້ ສະບາຍດີຊາວໂລກ ຫຼັງຈາກກັບມາແຕ່ກັ້ນກົບ ບໍ່ແມ່ນ ໄປລັກຢາມເບັດກົບເຂົາ ຢາກກິນເຂົ້າ ລັກຢາມເບັດກົບກໍບໍ່ໄດ້ ກົບຍັງບໍ່ໄດ້ກິນ ກົບຍັງບໍ່ໄດ້ກິນເບັດ. ໄປຄົ້ນຕູ້ເຢັນ ເຫັນແຕ່ໝາກລິ້ນໄມ້ ກັບອັນນີ້ ແມ່ນຫຍັງວະ? ຂີ້ເຫຼົ້າ ຂີ້ເຫຼົ້າ. ເຄີຍກິນຂີ້ເຫຼົ້າບໍ່? ນີ້ແຫຼະຂີ້ເຫຼົ້າຕົວຈິງ ຂີ້ເຫຼົ້າຕົວຈິງເນາະ. ໂອ້ຍ ມີບັກເຜັດນຳເດ້ນີ້. ອັນນີ້ແຫຼະເຂົາດ່າຂີ້ເຫຼົ້ານະ ບັກຂີ້ເຫຼົ້າ. ເຫຼືອມບໍ່? ເຫຼືອມກະຢ່າມັນເນາະ ກິນເລີຍ. ໄຕ້ໄຟໃສ່ ເຂົານອນໝົດແລ້ວ 12 ໂມງແລ້ວ ຢາກກິນເຂົ້າ. ຄົ້ນຫາຕູ້ເຢັນບໍ່ມີ ມີແຕ່ຂີ້ເຫຼົ້າ ກິນເລີຍ. ໂອ້ຍ ອັນນີ້ເຫຍື່ອມັນອອກ. ຫຼາຍຄົນຊິຮູ້ຂີ້ເຫຼົ້າ ຫຼາຍຄົນກໍບໍ່ຮູ້ເນາະ ຂີ້ເຫຼົ້າ ຂີ້ເຫຼົ້າແມ່ນຫຍັງ? ຂີ້ເຫຼົ້າກໍແມ່ນຂີ້ເຫຼົ້າເນາະ. ນີ້ ຂີ້ເຫຼົ້າກໍແມ່ນຂີ້ເຫຼົ້າ. ດຳໆນີ້ອີຍົກ. ແຊ່ເຢັນໄວ້ຢ່າງດີ. ອັນນີ້ສົ້ມ ອັນນີ້ຂົມ ບໍ່ຢາກເຂົ້າກັນປານໃດ. ມັນຕ້ອງກິນກັບອັນຊອຍຈຸ ໝາກເພຍ ປົ່ນກົບ ວ່າຊັ້ນ. ເວົ້າເພື່ອຜູ້ບໍ່ຮູ້ເດີ ຜູ້ຮູ້ກໍຊິຮູ້ເນາະ. ຂີ້ເຫຼົ້ານີ້ແມ່ນອັນ ເຂົາເຈົ້າຕົ້ມເຫຼົ້າຂາວນະ ຮູ້ຈັກບໍ່? ເຂົາເຈົ້າຕົ້ມເຫຼົ້າຂາວແລ້ວ ຫຼັງຈາກເອົານ້ຳມາແລ້ວ ມັນຈັ່ງເຫຼືອຢູ່ໃນໝໍ້ຫັ້ນເປັນເຫຍື່ອມັນເນາະ. ແລ້ວເອົາໂຕນັ້ນຫັ້ນ ເຂົາເຈົ້າຈະເອົາຖິ້ມ ແລະ ເອົາໄປເກືອໝູ ປະສົມຮຳເກືອໝູ ເກືອໄກ່ ເກືອຫຍັງນີ້ແຫຼະ ແບບຂີ້ເບຍຫັ້ນແຫຼະ. ຂີ້ເຫຼົ້າກໍຄືຂີ້ເບຍ ຮູ້ຈັກຂີ້ເບຍບໍ່? ຄືກັນເນາະ. ຂີ້ເຫຼົ້າແມ່ນໂຕເພິ່ນຕົ້ມແລ້ວນະ ແລະ ເອົາມາເກືອໝູເກືອຫຍັງຫັ້ນ. ຫາກແຕ່ວ່າອັນນີ້ກໍບໍ່ໄດ້ເກືອໝູ ເພິ່ນລະໄປປັ່ນເອົານ້ຳ ຕອງເອົານ້ຳມັນ ໂຕນ້ຳຂີ້ເຫຼົ້າ ຕອງເອົານ້ຳມັນນັ້ນ ເອົາມາປຸງໃສ່ປາແດກ ປຸງໃສ່ເຂົ້າຂົ້ວ ປຸງໃສ່ແປ້ງນົວ ມັກຫຍັງກໍເອົາໃສ່ເນາະ. ແຕ່ອີຍົກ ອັນດຳໆແມ່ນອີຍົກ. ອີຍົກແມ່ນຫຍັງອີກບັດນີ້? ບໍ່ຮູ້ຫຼາຍຄືກັນ. ອີຍົກລະແມ່ນນ້ຳຜັກ ຮູ້ຈັກນ້ຳຜັກບໍ່? ທາງເໜືອເຂົາເຈົ້າເອີ້ນອັນ ເອີ້ນອັນຫຍັງນໍ ອີ່ຍົກນີ້ ໂອດ ໂອດ ຄ້າຍໆໂອດນັ້ນແຫຼະ ໂອດແຫ້ງຫັ້ນນະ. ອັນນ້ຳຜັກ ແລ້ວເຂົາເຈົ້າເອົາບອນ ເອົາຜັກກາດ ເອົາຫຍັງມາເຮັດເດ້ ໝັກແລ້ວເອົາອັນນີ້ໄປຕາກແຫ້ງ ແລ້ວໄປຕຳໆໃສ່ບັ້ງ. ເຮົາເວົ້າຜິດຂໍໂທດ ເດົາເອົາເນາະ. ຮູ້ແລ້ວຕິ? ທາງພາກໃຕ້ອັດຕະປືແມ່ນຮູ້ ເວົ້າເພື່ອຜູ້ບໍ່ຮູ້ເດີ ຜູ້ຮູ້ແລ້ວກໍແລ້ວເດີ. ກິນຕໍ່. ຄົນເບິດບ້ານເອີ້ນວ່າອ້າຍຂີ້ເຫຼົ້າ ເມົາໆ ວະ ມັກນີ້ຂີ້ເຫຼົ້ານະ. ກະປິ ຍັງບໍ່ເບິດອີກບາດນີ້ ບາດອັນ ກິນເບິດກ່ອນຄ່ອຍເວົ້າເນາະ ນຳກ່ອນ ເສຍມາລະຍາດ. ບາດອັນນັ້ນ ອັນນີ້ນີ້ແມ່ນຫຍັງ? ເຫຍື່ອຂີ້ເຫຼົ້າ ເຫຍື່ອຂີ້ເຫຼົ້ານີ້ກໍມີອັນ ບັກຖົ່ວ ບັກຫຸ່ງ ໝາກກະຖິນ ຜັກຫອມປ້ອມ ຜັກຊີ ຜັກທຸກຢ່າງທີ່ອັນເຮົາກິນໄດ້ ຜັກບົວ ຜັກທີ່ກິນສົດໄດ້ນັ້ນ ເອົາມາຊອຍໆໆ ເປັນໝຸ່ນໆ ຈັ່ງຊີ້ແຫຼະເນາະ ແລ້ວກະເອົາມາເທລົງນີ້ ບັກແຂ້ງ ບັກແຂ້ງຂົມກໍໄດ້ ຖ້າຜູ້ໃດມັກຂົມກໍໃສ່ບັກແຂ້ງຂົມ. ໃສ່ປາແດກຫຼາຍ ຈະເຄັມ. ກິນແລ້ວໄປຢາມເບັດກົບຕໍ່ ໄປລັກເບັດກົບ ລັກຢາມເບັດກົບເຂົາ. ກິນເບິດບໍ່ນີ້? ໂອ້ຍ ຄັນເບິດບໍ່ໄດ້ ຫຼາຍໂພດ. ຂອງກິນອັນນີ້ມັນຕ້ອງກິນຫຼາຍຄົນເນາະ ຍາດກັນກິນ ຊຸມແຊວກັນ ມັນກໍແຊບ. ມານັ່ງກິນຄົນດຽວນີ້ ເຂົາວ່າບ້າ. ເອີ ບໍ່ແມ່ນ ຢ້ານເຂົາວ່າບ້າ. ມັນເດິກແລ້ວເນາະ ແມງກະສາບ. ໄດ້ຍິນແຕ່ສຽງແມງຈິງຫຼີດຮ້ອນ ຈີດໆໆເນາະ. ອັນນີ້ບໍ່ແມ່ນແນວ ສົ້ມກັບຂົມບໍ່ເຂົ້າກັນນະ ຄົນລະສະໄຕ. ແກ້ວມາຂົ້ວແລ້ວມາໂຮຍໃສ່. ຄືໄດ້ກິນແຕ່ຢູ່ແຂວງອັດຕະປືບໍ່? ຢູ່ທາງພາກກາງພາກເໜືອມີບໍ່? ຂ້ຽວ ມີແຕ່ຊາເນາະ ຊາເຫຼົ້າຫວາ ຊາມະຂາມຫວາ ຊີ້ນະ ກໍເຮັດຄ້າຍໆກັນນັ້ນແຫຼະ ແຕ່ວ່າມັນຕ່າງກັນ ແຕ່ວ່າເອົານ້ຳຊື່ໆ ເອົານ້ຳ ອັນນີ້ແມ່ນເອົານ້ຳຂີ້ເຫຼົ້າ ຊາມະຂາມກໍເອົານ້ຳມະຂາມແມ່ນບໍ່? ບໍ່ມັກກິນສົ້ມປານໃດຕົວເອງ ເຄັມຫຼາຍບໍ່ກິນ. ຂອບໃຈທຸກທ່ານທຸກຄົນທີ່ຕິດຕາມຮັບເບິ່ງຊ່ອງສາມັກຄີແຊນແນວເດີ. ຂອບໃຈ ໄປຢາມເບັດກົບຕໍ່ ມື້ອື່ນເອົາກົບມາປົ່ນ ໄປໃຫ້ເຂົາປົ່ນ ປົ່ນກົບບໍ່ມີກະດູກ. ບາຍບາຍ.